ສະບາຍດີບັນດາທ່ານທີ່ເຂົ້າມາຮັບຊົມວິດີໂອນີ້. ຄືໂຕນີ້ຈະພາບັນດາທ່ານມາເບິ່ງ ອັນນີ້ຈະເປັນຮ້ານອາຫານເນາະ ແລ້ວກະເປັນແບບບັງກະໂລ ແບບບ້ານພັກເນາະ. ດິນຕອນນີ້ຢູ່ບ້ານປາກເປາະ ເມືອງວຽງ ແຂວງວຽງຈັນ. ດິນຕິດໜ້າທາງແບບນີ້ເນາະ ເອກະສານນີ້ແມ່ນໃບຂອບທອງເນາະ ເຊິ່ງຂາຍໃນລາຄາຖືກ. ດິນຕອນນີ້ຢູ່ໃກ້ຊຸມຊົນເນາະ ລະຫວ່າງກາງບ້ານວຽງສະໄໝກັບບ້ານປາກເປາະເດີ ດິນນີ້ນະ ຢູ່ບ່ອນແດນນີ້ເລີຍເນາະ. ເຊິ່ງຜ່ານມານີ້ ເຈົ້າຂອງເພິ່ນໄດ້ເປີດເຮັດຮ້ານອາຫານເນາະ ແລ້ວກະເຮັດບ້ານພັກເນາະ ໃຫ້ລູກຄ້າມາພັກເຊົາ. ເຊິ່ງວ່າຕອນນີ້ນີ້ ເຈົ້າຂອງເພິ່ນກະບໍ່ໄດ້ເຮັດ ແລ້ວກະຢາກປ່ອຍອອກໃນລາຄາຖືກເນາະ. ເຊິ່ງຈະເປັນຈັ່ງໃດ ຈະພາໄປເບິ່ງດ້ານໃນເລີຍເນາະ ຈະເປັນແນວໃດໄປ. ຈະເປັນລັກສະນະນີ້ເນາະ ນີ້ແຫຼະ. ຈຸດນີ້ຈະເປັນສາມຫຼັງແບບນີ້ ແລ້ວກະໃສ່ແກ້ວເນາະ ແອອີ່ຫຍັງຕິດໝົດແລ້ວເນາະ ແອອີ່ຫຍັງເນາະ ລັກສະນະນີ້ເລີຍເນາະ. ຈະພາໄປເບິ່ງ ອັນນີ້ຄືໂຊນຮ້ານອາຫານ ກົກໄມ້ ປູແລ້ວເນາະ ອັນນີ້ເລີຍ ສາມາດມາປັບປຸງຄືນໃໝ່ໄດ້ເນາະ. ຂາຍໃນລາຄາຖືກໆ ທ່ານໃດມັກຢາກເຮັດກິດຈະການ ເປີດຮ້ານອາຫານ ບ້ານພັກ ມາໄດ້ເດີ ລັກສະນະນີ້ເລີຍເນາະ. ມີແຕ່ມາປັບປຸງ ສ້ອມແຊມເລັກນ້ອຍ. ທາງນີ້ກໍມີແຕ່ໃສ່ແກ້ວເນາະ ໃສ່ແກ້ວແລ້ວກໍອະນາໄມ ອັນນີ້ເລີຍ. ກວ້າງດີ ຍາວເລີຍເນາະ. ຫຼັງນີ້ແມ່ນຍາວເລີຍ ຫຼັງນີ້ນະ ຍາວຈົນຈຳແດນພຸ້ນເລີຍ. ຫຼາຍຫ້ອງເນາະ ຫຼາຍຫ້ອງ ອັນນີ້ເລີຍ. ເດີ່ນຍັງວ່າງຢູ່ ດ້ານຫຼັງເນາະ ຍັງວ່າງ ຍັງເຮັດອັນອື່ນໄດ້ຢູ່. ອັນນີ້ເລີຍ ດ້ານຫຼັງຕິດພູເຂົາ ດ້ານຫຼັງ. ແບບນີ້ເລີຍເດີ ດິນງາມໆ ດິນນະ ທຳເລດີ. ດ້ານໜ້າຈະມີວິວຜາເນາະ ດ້ານໜ້າວິວຜາເດີ ດ້ານໜ້າແບບນີ້ເລີຍ. ເນາະ ເອົາ ທ່ານໃດສົນໃຈຕິດຕໍ່ໄດ້ເດີ ທ່ານໃດສົນໃຈ.